ສະບາຍດີ ເອເຈັນຊີ PR ທີ່ປຶກສາດ້ານການສຶກສາໝົດທຸກຄົນເນາະ. ຂ້າພະເຈົ້າຊື່ວ່າ ສິນທະນາ ບຸນເຫຼື້ອມເນາະ, ຮັບໜ້າທີ່ເປັນນັກການຕະຫຼາດ ຢູ່ບໍລິສັດ PR ທີ່ປຶກສາດ້ານການສຶກສາເຮົານີ້ເນາະ ແລະ ຮັບໜ້າທີ່ບັນລະຍາຍຄູ່ມືການຮັບຂໍ້ມູນຂອງບໍລິສັດ PR ເຮົານີ້ ໃນມື້ນີ້ນີ້ເນາະ. ເຊິ່ງມັນເປັນອັນນີ້ເນາະ, ໃນເມື່ອກ່ອນນີ້ລະແມ່ນເອີ້ນວ່າການຮັບຂໍ້ມູນຂອງພວກເຮົາລະແມ່ນເອເຈັນຊີຂອງພວກເຮົາທີ່ຢູ່ທົ່ວປະເທດເນາະ ຈະແຊັດເຂົ້າມາຫາເຮົາ ມາຖາມພວກເຮົາໂດຍການແຊັດຜ່ານ WhatsApp ເນາະ, ເຂົ້າມາຖາມຫາເຮົາວ່ານະ ອ້າຍ ຂໍ້ມູນໂຕນີ້ ສົ່ງໃຫ້ນ້ອງແດ່ ທຶນໂຕນີ້ລາຄາເທົ່າໃດ ຫຼືວ່າຮູບໂຮງຮຽນນີ້ນະ ສົ່ງໃຫ້ນ້ອງແດ່ ນ້ອງຊິສົ່ງໃຫ້ລູກຄ້າ ຫຼືວ່າເອເຈັນຊີລຸ້ນໃຫຍ່ ເພິ່ນກໍ ນ້ອງໆ ເບິ່ງທຶນໂຕນີ້ໃຫ້ອ້າຍເດີວ່າມັນແລ່ນໄດ້ອີ່ຫຍັງບໍ່ຫັ້ນນະ. ເຮົາຈະໄດ້ຕອບເອເຈັນຊີທຸກຄົນຫັ້ນນະ ຜ່ານທາງ WhatsApp ນີ້ ແລະ ກໍຈະຕ້ອງໄດ້ຕອບເທື່ອລະຄົນ ເທື່ອລະຄົນ ເທື່ອລະຄົນເນາະ. ສະນັ້ນແລ້ວ ລະບົບໃໝ່ຂອງພວກເຮົາກໍຄື ພວກເຮົາຈະປ້ອນຂໍ້ມູນລົງ Google Drive ເນາະ. ຫຼັງຈາກນັ້ນ ເອເຈັນຊີທຸກຄົນຫັ້ນນະ ຈະເຂົ້າມາເອົາຂໍ້ມູນນີ້ຢູ່ Google Drive ນີ້ທັງໝົດເນາະ. ເອີ້ນວ່າເປັນຂໍ້ມູນເບື້ອງຕົ້ນ ຂໍ້ມູນພື້ນຖານຂອງແຕ່ລະທຶນ ຫຼືວ່າອີ່ຫຍັງຕ່າງໆຫັ້ນແຫຼະເນາະ ຈະຢູ່ໃນ Drive ນີ້ໝົດ ເຊິ່ງບໍ່ຕ້ອງໃຊ້ຄຳມາຖາມເຮົາແລ້ວ ຫຼືວ່າ ແລະ ແນ່ນອນເນາະ ຖ້າວ່າມີຂໍ້ມູນ ຫຼືວ່າຕ້ອງການຂໍ້ມູນອີ່ຫຍັງ ກໍສາມາດແຊັດເຂົ້າມາຖາມພວກເຮົາໄດ້ຄືເກົ່າເນາະ. ແຕ່ວ່າອັນນີ້ມັນຈະຫຼຸດຜ່ອນຂັ້ນຕອນ ຫຼືວ່າຫຼຸດຜ່ອນການເຮັດວຽກລົງ ແລ້ວກໍເຮັດໃຫ້ເອເຈັນຊີນີ້ໄດ້ຂໍ້ມູນໄດ້ງ່າຍ ແລະ ໄວຂຶ້ນເນາະ. ຢາກໄດ້ຂໍ້ມູນກໍແຄ່ເປີດເຂົ້າມາເອົາເລີຍ. ແລະ ກ່ອນທີ່ວ່າຈະໃຊ້ຂໍ້ມູນໂຕນີ້ໄດ້ ຫຼືວ່າຈະມາເອົາຂໍ້ມູນຢູ່ Google Drive ນີ້ ເຮົາຕ້ອງມີບັນຊີ Google ເສຍກ່ອນເນາະ ຈຶ່ງຈະສາມາດເອົາຂໍ້ມູນຢູ່ Google Drive ນີ້. ເຮົາມາເບິ່ງກັນເລີຍເນາະ. ໃນບັນຊີ Google ປົກກະຕິເນາະ ຖ້າວ່າ Google ເຂົ້າໄປ ຖ້າວ່າທ່ານມີບັນຊີ Google ຢູ່ແລ້ວ ເວລາຄລິກເຂົ້າມານີ້ ມັນຈະເຫັນເມວຢູ່ນີ້ເລີຍເນາະ. ອັນນີ້ເປັນເມວຂອງຂ້ອຍ. ແຕ່ວ່າຜູ້ໃດບໍ່ມີເນາະ ມັນກໍຊິມີລັກສະນະແບບນີ້ເນາະ ມັນຈະມີປຸ່ມໃຫ້ sign in ແບບນີ້. ສະນັ້ນແລ້ວ ໂຕນີ້ນີ້ຍັງບໍ່ມີ. ສະນັ້ນແລ້ວຕ້ອງມີບັນຊີ Google ເສຍກ່ອນແຫຼະເນາະ ຈຶ່ງຊິສາມາດເຮັດໄດ້. ແລະ ສຳລັບຜູ້ໃດທີ່ວ່າມີ Google ຢູ່ແລ້ວ ຫຼືວ່າມີບັນຊີ Google ຢູ່ແລ້ວເນາະ ສາມາດເຂົ້າໄປຫາ Google Drive ໄດ້ເລີຍ ໂດຍການເຂົ້າໄປທີ່ເກົ້າຈຸດໂຕນີ້ເນາະ Google Apps ແລ້ວມັນນັ້ນກະເລືອກມາທີ່ Google Drive ເນາະ. ຫຼັງຈາກເຂົ້າໄປ ມັນຈະຢູ່ທີ່ໜ້າ Home ເນາະ. ສະນັ້ນແລ້ວເຮົາມາຊອກຢູ່ທີ່ Share with me ເນາະ ເອີ້ນວ່າແຊກັບຂ້ອຍ. ເອີ້ນວ່າເຮົາຈະສົ່ງຂໍ້ມູນໄປຫາຜູ້ໃດທີ່ວ່າມີບັນຊີ Google ແລ້ວເນາະ ເຮົາຈະສົ່ງຂໍ້ມູນໃຫ້ ເຊິ່ງມັນຈະເປັນຂໍ້ມູນແບບຄ້າຍໆແບບນີ້ເນາະ PR Agency PR ແບບນີ້ເນາະ. ເຮົາຄລິກຂວາຈາກບ່ອນຫ້ອງ Share with me ເນາະ ເຮົາຄລິກຂວາ ແລ້ວເຂົ້າມາທີ່ Organize ແລ້ວເຂົ້າໄປທີ່ Add Shortcut ເນາະ ແລ້ວຄລິກໄປທີ່ My Drive ເນາະ ແລ້ວກໍ Add. ເຮົາເຮັດແນວນີ້ເພື່ອຫຍັງ? ເພື່ອຢາກໃຫ້ໂຟນເດີໂຕນີ້ນີ້ເນາະ ໄປຢູ່ທີ່ My Drive. ເພື່ອຫຍັງ? ເພື່ອວ່າໃນອະນາຄົດເນາະ ມັນຈະມີໄຟລ໌ອີ່ຫຍັງຫຼາຍໆທີ່ວ່າສົ່ງເຂົ້າມາເນາະ ມັນຈະມາກອງຢູ່ນີ້ ເຊິ່ງຈະເຮັດໃຫ້ເຮົາຊອກຍາກ ວ່າຊັ້ນຊະ. ໂຕນີ້ນະ ເຮົາເອົາມາໄວ້ບ່ອນນີ້ເລີຍ ແລ້ວຖືວ່າເຂົ້າມາປຶບ ແລ້ວເຮົາຄລິກມາທີ່ My Drive ແລ້ວກໍຖືວ່າເຫັນເລີຍເນາະ Agency PR ແບບນີ້ເນາະ. ເຮົາກໍເຂົ້າໄປ ໂຕນີ້ເຮົາຈະມີຢູ່ສີ່ EP ເນາະ ທີ່ວ່າເຮົາຈະມາເວົ້າກັນ ເຊິ່ງມື້ນີ້ແມ່ນ EP ທຳອິດ ກໍຄືການສະໝັກ Google ການສະໝັກ Google ນັ້ນເອງເນາະ. ສຳລັບຜູ້ໃດທີ່ວ່າຍັງບໍ່ຮູ້ວິທີສະໝັກ Google ເນາະ ເຮົາກໍມີລິງຢູ່ນີ້ເນາະ ລິງການສະໝັກຜ່ານຄອມພິວເຕີໂຕນີ້ເນາະ. ເຂົ້າໄປນີ້ກະເບິ່ງນຳ YouTube ປົກກະຕິເລີຍເນາະ ແລ້ວກະລິງສະໝັກໃນມືຖື ຫຼືວ່າຊິຮຽນນຳຜູ້ໃດກໍໄດ້ເນາະ ທີ່ຢູ່ນຳ YouTube ເນາະ ກໍສາມາດຮຽນໄດ້ ຂໍແຕ່ວ່າໄດ້ບັນຊີ Google ມານັ້ນເອງ. ຈົບລົງໄປແລ້ວເນາະ ສຳລັບ EP ທີ 1 ເນາະ. ສຳລັບຜູ້ໃດທີ່ວ່າຍັງບໍ່ເຂົ້າໃຈ ກໍສາມາດຕິດຕໍ່ສອບຖາມໄດ້ເນາະ ກັບຂ້າພະເຈົ້າເນາະ ສິນທະນາ ບຸນເຫຼື້ອມເນາະ ເອີ້ນຊິມບາກໍໄດ້ ເອີ້ນເສືອກໍໄດ້ເນາະ. ເບີໂທກໍ 98998965 ເນາະ ຫຼືວ່າຊິສະແກນຕາມ QR code ໂຕນີ້ ແຊັດມາຫາພວກເຮົາເລີຍ ແຊັດມາຫາຂ້ອຍເລີຍກໍໄດ້ເນາະ. ຖືວ່າທີ່ EP ນີ້ກໍເອົາສ່ຳນີ້ ດຽວ EP ຕໍ່ໄປເຮົາຊິມາເວົ້າເຖິງເລື່ອງການຮັບຂໍ້ມູນຈາກ Google Drive ເນາະ ວິທີຮັບຂໍ້ມູນນະ ວ່າເຮົາຊິຮັບແນວໃດ. ດຽວຂ້ອຍຈະມາສອນໃນ EP ຕໍ່ໄປເນາະ.